ຍ. ໂອ້ຍ ປຽກໝົດແລ້ວ. ເຮົາຢູ່ໃສນີ້? ດຽວນີ້ພວກເຮົາຢູ່ເມືອງມັງຊື່ ເມືອງມັງຊື່ ກິ່ງແຂວງເກີຫົງ ໂອ້ ແຂວງຢູນານຈີນ ແຂວງຢູນານຈີນ ແມ່ນລະ. ດຽວນີ້ນະ ພໍດີເຂົາເຈົ້າກຳລັງເຮັດບຸນຫົດນ້ຳ ບຸນຫົດນ້ຳ ແມ່ນແລ້ວ. ປະຊາຊົນເຜົ່າໄທລື ໂອ້ ພາກັນມາມ່ວນຊື່ນ ໂອ້ ເປັນບຸນຫົດນ້ຳ ບຸນກຸດສົງການຄືກັນກັບຢູ່ລາວ ແມ່ນແລ້ວ. ມ່ວນ ແມ່ນມ່ວນ ພວກເຮົາບໍ່ໄດ້ໄປຫຼິ້ນບຸນປີໃໝ່ຢູ່ລາວ ແມ່ນແຫຼະ ແຕ່ພວກເຮົາມາຫຼິ້ນບຸນປີໃໝ່ ຫຼືວ່າບຸນຫົດນ້ຳ ໂອ້ ແມ່ນແລ້ວ. ໂອ້ ມ່ວນຫຼາຍເນາະ. ໂອ້ ໄປຕໍ່ບໍ່? ເມື່ອກີ້ນີ້ອອກມາກໍເກືອບຕາຍແລ້ວ ຊິບໍ່ລອດ. ໂອ້ຍ ອັນຫົດນ້ຳກັນນີ້ ປົກກະຕິແລ້ວຕ້ອງວ່າຈັ່ງໃດ? ເມື່ອກີ້ນີ້ ວິລະພອນໄດ້ຍິນແລ້ວບໍ່? ໂອ້ ເຂົາເຈົ້າໄດ້ຍິນຢູ່ ເຂົາເຈົ້າວ່າຈັ່ງໃດ? ເຂົາເຈົ້າເວົ້າວ່າ 潑水节快乐 潑水 ແມ່ນບໍ່? 快乐 ຄືໄດ້ບໍ່? ແມ່ນລະ ແມ່ນລະ. ເວລາເຂົາເຈົ້າຫົດນ້ຳໃສ່ກັນ ເຂົາມັກເວົ້າ 潑水节快乐 ແມ່ນບໍ່? 潑水节快乐。 ຈື່ໄວ້ເດີ ພາສາຈີນ ເວລາຫົດນ້ຳ ອວຍພອນກັນຕ້ອງວ່າ 潑水节快乐 ແມ່ນແລ້ວ ແມ່ນບໍ່? 潑水节快乐 ໝາຍຄວາມວ່າ ສຸກສັນບຸນຫົດນ້ຳ. ໂອ້ ສຸກສັນບຸນຫົດນ້ຳ ຫຼືວ່າສຸກສັນວັນສົງການ. ແມ່ນແລ້ວ ຂໍໃຫ້ທ່ານມີໂຊກມີໄຊ. ແມ່ນ ຂໍໃຫ້ທ່ານມີໂຊກມີໄຊ. ແມ່ນແຫຼະ ມີຄວາມສິລິມົງຄຸນ ມີສິ່ງທີ່ດີໆແຫຼະ. ແມ່ນແລ້ວ ຂໍໃຫ້ປີໃໝ່ກັນມີໂຊກມີໄຊຫັ້ນແຫຼະ. ສະນັ້ນພວກເຮົາໄປ 潑水节快乐 ກັບຜູ້ອື່ນຕໍ່. ວິລະພອນ ມື້ນີ້ພວກເຮົາມາຫຼິ້ນບຸນຫົດນ້ຳຢູ່ນີ້ ໂອ້ຍ ມ່ວນຫຼາຍ ມ່ວນຫຼາຍ ແມ່ນລະ ທັງມ່ວນທັງເມື່ອຍ. ແມ່ນແລ້ວ ເມື່ອຍ ເມື່ອຍ ປຽກໝົດ. ຄວາມຈິງ ການຫຼິ້ນບຸນຫົດນ້ຳຢູ່ ເຕີຫົງ ເຕີຫົງ ກໍຄ້າຍໆກັນກັບຢູ່ລາວ. ແມ່ນແລ້ວ ວັດທະນະທຳຄ້າຍໆຄືກັນ ຮີດຄອງປະເພນີ ແມ່ນ ວັດທະນະທຳຄ້າຍກັນ. ແມ່ນແຫຼະ ອັນນີ້ແມ່ນການຫຼິ້ນ ຫົດນ້ຳກໍໝາຍຄວາມວ່າ ອວຍໄຊໃຫ້ພອນ ອວຍໄຊໃຫ້ພອນ ຂໍໃຫ້ທ່ານມີໂຊກມີໄຊ. ແມ່ນແຫຼະ. ຊັ້ນພາສາຈີນ ອວຍພອນຍາມເວລາຫົດນ້ຳໃຫ້ກັນ ເວົ້າແນວໃດ? ພາສາຈີນເຂົາເວົ້າວ່າ 潑水节快乐 泼水节快乐 ສຸກສັນວັນສົງການ. ແມ່ນລະ ໃຫ້ມີໂຊກມີໄຊ. ເຈົ້າ ຈື່ໄວ້ ເວລາຫົດນ້ຳກັນຕ້ອງເວົ້າວ່າ 潑水节快乐 ພາສາລາວ ພາສາລາວເວົ້າວ່າ ສຸກສັນວັນສົງການ. ແມ່ນແລ້ວ ສຸກສັນວັນສົງການ 潑水节快乐 ຂ້ອຍໄດ້ ເຈົ້າກໍໄດ້ ລາວໄດ້ ເຈົ້າກໍໄດ້.